ໄປຫົວຊຽງ ໄປຫົວຊຽງ. ມາເດີ ໃຜຊິໄປນຳເດີ. ບໍ່ຍອມຫຼີກທາງເລີ ກຳລັງຈະເຂົ້າຫົວຊຽງ. ເພິ່ນໃສ່ບາດຢູ່ວັດໃດ? ວັດເໜືອ ວັດເໜືອແມ່ນບໍ່? ແລ້ວເນາະ ກຳລັງສັນເຂົ້າ. ເຂົ້າຫົວຊຽງແລ້ວເນາະ. ອັນນີ້ກໍຮອດພໍ່ແມ່ຄູບາອາຈານເນາະ ໄດ້ມາຮອດມາເຖິງແລ້ວເນາະ. ໂອ້ຍ ຂີ້ໂກ້ຢູ່ພີ້ວະນີ້. ເປັນຮອຍພະບາດ ຮອຍພະບາດເດີ ເດີ. ໄປຍ່າງນຳຄູບາອາຈານເພິ່ນ. 3 ໂມງປາຍ 3 ໂມງກຳລັງເຖິງ 2 ໂມງ. ໂອ້ ສະໜັບສະໜູນເລີຍ. ຜ້າເອົາໃສ່ຖົງລົດ ທຳໄດ້ ຜ້າເອົາໃສ່ຖົງລົດ. ອັນນີ້ລົງໄປແລ້ວ ທາງແມ່ຄູບາອາຈານເພິ່ນຍ່າງມານຳຂ້າງຫຼັງເນາະ. ນີ້ບັນຍາກາດທົ່ງໄຮ່ທົ່ງນາ ຕີນພູ. ທາງລົງໄປຫົວນ້ຳເນາະ ທາງນີ້ເນາະ. ຖ້າພະອາຈານເພິ່ນ. ເປັນທາງຂຶ້ນ. ຖ້າເຂົາເຈົ້າເດີ ຫຳເດີ ຍ່າງໄປຕາມສາຍໄຟນີ້ແຫຼະ. ອາກາດຢາກຮ້ອນເນາະ ຂ້ານ້ອຍເນາະ ຍາມມື້ສວຍ ແດດທ່ຽງຟ້າ. ສາທຸ ສະຫວັດດີ. ໂດຍ ສະບາຍດີ ນະມັດສະການ ຕ້ອງຂໍຂອບໃຈຢູທູບເບີດ້ວຍ ອາຈານຢີ ສະຫວັດດີ ເປັນຢູທູບເບີໃຫ້ຄະນະສົງເຮົາ ຖືໂອກາດພາສາມະເນນມາປູກຕົ້ນໄມ້ແລ້ວ ໂດຍ ຈາກນັ້ນໄດ້ພາມາອາບນ້ຳຜ່ອນຄາຍເນາະ. ໃນກາລະຄັ້ງໜຶ່ງຊີວິດຄົນເຮົານີ້ ຖ້າວ່າມີຄວາມມຸ່ງໝັ້ນ ມີຄວາມອຶກອັ້ນຕັ້ງໃຈຫຼາຍ ໂດຍ ຈັ່ງນັ້ນເຈົ້ານ້ອຍຊິບໍ່ຢູ່ນຳ ຫາໂອກາດມາຜ່ອນຄາຍ ອາບນ້ຳເຢັນ ມາຫາທຳມະ ທຳມະຊາດ ມາຫຼິ້ນທຳມະຊາດ. ເຈົ້າຄະນະເຂດຫົວຊຽງກໍມາເດີ. ໂດຍ ໂດຍ ພ້ອມດ້ວຍຮອງເຈົ້າຄະນະເຂດ ພະອາຈານຢີ ສະຫວັດດີ. ທຳມະຊາດຖືວ່າສວຍງາມເນາະ ຄັກໆ ດີແຫຼະ ເຂົ້າປ່າ ເຂົ້າປ່າ ເຂົ້າປ່າຫາເຫັດຫາໜໍ່ມາໄວ້ແກງ ເພາະວ່າຊ່ວງໂຄວິດ-19 ທຳມະຊາດງາມຫຼາຍເນາະ ມີໂອກາດກະຈະໄດ້ມາອີກເນາະ ມີໂອກາດ. ໂດຍ ໂດຍ ຖືວ່າໃນການຍ່າງນີ້ຖືວ່າປະມານຫຼັກໜຶ່ງນີ້ແຫຼະ ລົງມາ ຍ່າງລົງໄປນີ້ບໍ່ຄັບ? ສະຖານທີ່ນີ້ເຄີຍມາກັບຍາດໂຍມມາປ່ອຍປາ ມາປ່ອຍປາເທື່ອໜຶ່ງຢູ່ຂ້າງໃນ. ອອກຄັ້ງແລກເນາະ ອອກງານຄັ້ງແລກ ຕື່ນສາຍຄັ້ງແລກ ທາງໄປຂຸດ ສຳພາດເຈົ້າຄະນະເຂດແດ່. ໂດຍ ຂ້ານ້ອຍ ເອົາ ສະຖານທີ່ ສະຖານທີ່ທີ່ເຮົາຈະລົງໄປຊົມນີ້ ທຳມະຊາດນີ້ກະແມ່ນສະຖານທີ່ແລກໆ ທີ່ທາງຄະນະສົງທາງເຂດຫົວຊຽງເຮົາໄດ້ມາຮ່ວມກິດຈະກຳປ່ອຍປາ. ໂດຍ ນຳສາຍບຸນ ນຳສາຍບຸນໂດຍການນຳພາຂອງອາຈານພູມິດ. ໂດຍ ແລະພ້ອມດ້ວຍເຈົ້າເມືອງອົງເກົ່າເນາະ ຄືວ່າຮອງເຈົ້າເມືອງອົງເກົ່າ ຄືຍາທ່ານທອງສຸກ ໂດຍ ຈະມາເປັນປະທານ ທອງສຸກ ຄຳສັນຕາ ມາເປັນປະທານ ຄືວ່າສະຖານທີ່ເຮົາມັນສວຍງາມເນາະ. ໂດຍ ເປັນທີ່ທຳມະຊາດ ເປັນອະນຸລັກ ເປັນທີ່ທີ່ສວຍງາມທຳມະຊາດ. ຕົວນີ້ກໍແມ່ນເພິ່ນປູກ ຈະປູກ ເພິ່ນກໍປູກຕົ້ນໄມ້ແດ່ນີ້ ຕົ້ນໄມ້ໃຫຍ່ ປູກຕົ້ນໄມ້ນຳທາງເນາະ ນຳທາງ ກໍປູກລົງມາສອງຟາກທາງ ຕອນຍ່າງລົງອີກທາງຄືບາດຍ່າງຂຶ້ນ. ໂອ້ ຟັງສຽງສາຍນ້ຳເນາະ ນ້ຳຫຼາຍຄັກແລ້ວ ມັນຊິມີອ່າງຫຼິ້ນຢູ່ ນີ້ເລີຍ ເປັນຕຸ່ມໆຢູ່. ເອົາ ໃກ້ຊິຮອດແລ້ວເນາະ ຂ້ານ້ອຍເນາະ. ໂດຍ ສາທຸ ແມ່ນບໍ່? ສະຖານີກຳລັງຊິຮອດແລ້ວເດີ ເປັນທິວທັດທຳມະຊາດສວຍງາມຫຼາຍ ເປັນສະຖານທີ່ລຶກລັບ ກໍແມ່ນຕາດພັກຊອຍວອຍ ແຕ່ວ່າລົງມາທາງດ້ານລຸ່ມພີ້ ຕາດຊອຍວອຍອາດຈະຢູ່ທາງເທິງ. ໂດຍ ຄຳວ່າຊອຍວອຍກໍຄືສູງເນາະ ຊອຍວອຍ ສູງຊອຍວອຍເນາະ. ທີ່ลี้ລັບນີ້ ເຂົາເຈົ້າຍັງມາໄດ້. ມາຮອດມາເຖິງແລ້ວ ພະຄູບາອາຈານ ທ່ານຍາດໂຍມເຮົາ ຂອບໃຈຢູທູບເບີເດີ ພະອາຈານ. ສາທຸ. ມີຄົນຍັງມາຂໍຄົນໜຶ່ງ ມີຄົນຍັງມາຂໍຄົນໜຶ່ງແລ້ວ. ໂອ້ ແປກແຮງ. ທຳມະຊາດງາມຫຼາຍເນາະ. ເອົາໝູນກັນໜ່ອຍ ໄປໃສ? ຂຶ້ນຕໍ່ເທິງເນາະ. ແມ່ນເພິ່ນເອົາປາມາປ່ອຍທີ່ ຕອນນີ້ກຳລັງມາຮອດສະຖານທີ່ແລ້ວເນາະ ຂ້ານ້ອຍເນາະ. ໂດຍ ສາທຸ ມາຮອດສະຖານທີ່ແລ້ວ ທຳມະຊາດສວຍງາມຫຼາຍເດີ ໃຈຢູ່ເກີດຕົວເນນເຮົາ ມາເຈີສັດທາຍາດໂຍມກໍພໍດີເນາະ ສັດທາຍາດໂຍມເພິ່ນກໍມາທ່ຽວກັນເນາະ. ສະຖານທີ່ຄືອາດຈະບໍ່ມີເນາະ ເພາະວ່າຍາດໂຍມກໍມານຳກັນພໍດີເນາະ ທີມງານເສື້ອແດງ ເສື້ອເຫຼືອງ ປົນກັນ ຍາດໂຍມ. ຂຶ້ນເທິງວ່າລົງລຸ່ມ? ຢູ່ເທິງມີຄົນເຕັມແລ້ວ ຄົນເຕັມ. ເພິ່ນໄປເຊັກພື້ນທີ່ເດ້ ຢູ່ເທິງເຕັມ. ຄູບາອາຈານຫວາ? ຈື່ໄດ້ບໍ່? ອາຈານໃດ? ນີ້ກໍມີແມ່ອອກ ມີຍິງແດ່. ພາບຕົວນີ້ນະ ທາງຄູບາອາຈານເພິ່ນໄດ້ມາພາລູກສິດລູກຫາມາທັດສະນະຕີນພູເຂົາຄວາຍ. ເອົາ ໄປຈາກນີ້ນະ ໄປ ລູກຕົວລູກເນນໄປທາງໃດເນາະ ຂ້ານ້ອຍເນາະ? ໄປທ່ຽວຊົມທັດສະນະບໍ? ໂດຍ ທັດສະນະ ທຳມະຊາດ ມາຝຶກກຳມະຖານກໍວ່າແມ່ນ. ຝຶກກຳມະຖານເນາະ ທັດສະນະເນາະ ບ່ອນປະຕິບັດທຳກຳມະຖານ. ຈັບເບິ່ງດູ ອັນເຫຼືອງໆຢູ່ ຟູຢູ່ນີ້ແມ່ນຫຍັງ? ຫີນຄູບາ. ບໍ່ ອັນເຫຼືອງໆ ເປັນຕົ້ນ ເພື່ອເປັນກັບຄຳລອຍມາຫັ້ນ. ໂອ້ ປາເຮົາມາປ່ອຍຍັງຢູ່ເນາະ. ທຳມະຊາດງາມເນາະ ຂ້ານ້ອຍເນາະ. ທຳມະຊາດສວຍງາມ. ຂ້ານ້ອຍຊິໃຫ້ເຫັນແຕ່ພາບສະມາຊິກເຮົາມານີ້. ເປັນການຍ່າງເດີນທຸດົງຝຶກໃນເບື້ອງຕົ້ນກໍວ່າແມ່ນເນາະ. ໂດຍ ພາກັນມານ້ອຍໆ. ເດີນທາງວາງເວັ້ນທາງນ້ຳ. ຕາມສະບາຍເດີພວກນະ. ສາທຸ. ພາເສືອນ້ອຍມາເດີນທຸດົງ. ໄປຕາມຫ້ວຍເດີບໍ່? ຕາມຫ້ວຍກໍໄດ້ ໄປຕາມຫ້ວຍ. ໂດຍ ສາທຸກໍໄດ້. ໂອ້ໂຫ ພາບງາມ ກໍໄດ້ພາບງາມ. ຈາກກຸ່ມໜຶ່ງເຂົາໄດ້ມາ ອັນນີ້ແຂ້ງນີ້ນະ. ມາເຖິງແລ້ວ ມາເຖິງສະຖານທີ່ປະຕິບັດທຳແລ້ວ ຂ້ານ້ອຍ. ເບິ່ງ ປະຕິບັດທຳ ມາເບິ່ງສະຖານທີ່ປະຕິບັດທຳ ໝໍເນາະ. ໂດຍ. ສະຖານທີ່ກວ້າງຂວາງ ໄຟປີ້ງປາ ບ້ານໃດເນາະ? ບ້ານສິງກະໂດຍ. ໂອ້ ສະຖານນີ້ກວ້າງຂວາງເນາະ. ໂອ້ ມາເຈີຄູບາອາຈານໄດ້ຊ່ວຍເນນເຮົາ ກໍຖືວ່າມາອາບນ້ຳ ຈະປິ່ນບໍ່ ໃນຂະນະນີ້ຖືວ່າມາເຈີຄະນະສົງເນາະ ໂດຍ ໂດຍສາມະເນນ ຖືວ່າດີແລ້ວ ມາບໍ່ໄດ້ກໍໄດ້ອາບນ້ຳຊຸມກັນເນາະ. ສາທຸ. ເອົາ ຢູທູບເບີກໍປິດເອງເດີ. ອັນນີ້ເປັນບັນຍາກາດທິວທັດ ທາດຊາຍວອຍເນາະ. ທາດຊາຍວອຍ ບັນຍາກາດ. ຍອມເດີ ວ່າອາຈານເພິ່ນມາເຊົາພັກຜ່ອນ. ອດຽວເດ້ເນາະ. ຍ່າງຕົວມາແລງ ປ່ອຍເຂົາລົງໄປ ຂຶ້ນໄປປາດເຊີບອຍ ໄປຈອດນີ້ນີ້ ໄປມ້ຽນ ເອົາມີດໄປມ້ຽນ ເອົາມີດໄປມ້ຽນ. ຂຶ້ນໄປພຸ້ນເນາະ ບ່ອນຈຸດສູງສຸດ ຕາດເຊີບອຍ. ອັນນີ້ກໍແມ່ນສາລາໂຮງທຳ ທີ່ພໍ່ແມ່ຄູບາອາຈານມາເຮັດມ້ຽນ. ໄປ ຂຶ້ນໄປເທິງພຸ້ນ ພຸ້ນ ອາຈານອີພຸ້ນ. ບ່ອນນັ້ນກໍມີຖ້ຳກວ່າ ໄປເບິ່ງອັນບ່ອນນ້ຳໂຕນ. ອາບນ້ຳໄປຢູ່ໃສໄປ ແຫ້ງເບິດແລ້ວບໍ່? ໄປ ອາບນ້ຳອີກ ຂ້ອຍຂີ່ລົດໂຮງແຮມເຈົ້າ. ທາງໄປເນາະ ນຳ ຫຼືບພູ ຫຼືບຜາ ຫຼືບຫີນ. ເປັນກຸຕິທີ່ສັດທາຍາດໂຍມມາປະຕິບັດທຳ ກຳມະຖານ ກໍຈະກຸຕິໂດຍຮອບເນາະ. ເປັນກຸຕິປະຕິບັດທຳ ຂອງທ່ານຍາດໂຍມຜູ້ທີ່ເຫຼື້ອມໃສໃນພະພຸດທະສາສະໜາ. ອາຈານອີຊີເນາະ ຢືນຢູ່ເທິງພຸ້ນເນາະ. ຈະພາສັດທາຍາດໂຍມຂຶ້ນໄປເບິ່ງຊົມທິວທັດທຳມະຊາດ. ອາກາດໂດຍຮອບ ກໍເປັນກຸຕິສົງເນາະ. ຈະເປັນຄາຖາບູຊາພະສີວະລີ. ໄປຫາຄູບາອີກລູກ ໄປກາບພະອີກລູກ. ພະສີວະລີເນາະ. ນີ້ກໍເປັນທຳມະຊາດເມືອງວຽງຈັນ. ເມືອງວຽງຈັນເນາະ ເມືອງວຽງຈັນຢູ່ແຖວນີ້ ຊື່ນີ້ ທາງແຖວເທິງຈະເປັນພູເຂົາຄວາຍເນາະ ທີມພູເຂົາຄວາຍ. ເມື່ອຍໜ້ອຍໜຶ່ງບໍ່?